ສະຫາຍ ພົນຈັດຕະວາ ເດືອນສະຫວັນ ສາຍພິມ ຄຳປະທຸມ ຮອງຫົວໜ້າກົມໃຫຍ່ການເມືອງກອງທັບ ພ້ອມດ້ວຍຄະນະກົມກໍ່ສ້າງຮາກຖານ ໄດ້ເຄື່ອນໄຫວເຮັດວຽກ ແລະ ຊຸກຍູ້ວຽກງານກໍ່ສ້າງຮາກຖານການເມືອງ ຢູ່ກອງບັນຊາການທະຫານແຂວງໄຊຍະບູລີ ໃນວັນທີ 8 ເດືອນພຶດສະພານີ້ ໂດຍການຕ້ອນຮັບຂອງສະຫາຍ ພັນເອກ ບຸນພົບ ວິໄລສັກ ຮັກສາການຫົວໜ້າການເມືອງກອງບັນຊາການທະຫານແຂວງໄຊຍະບູລີ, ມີຄະນະພັກຄະນະບັນຊາພະແນກການກ່ຽວຂ້ອງເຂົ້າຮ່ວມ. ສະຫາຍ ພັນເອກ ບຸນພົບ ວິໄລສັກ ໄດ້ລາຍງານສະພາບລວມໂດຍຫຍໍ້ຂອງກອງບັນຊາການທະຫານແຂວງ ແລະ ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານໃນໄລຍະ 1 ປີຜ່ານມາ, ໂດຍລວມແລ້ວແມ່ນມີຄວາມສະຫງົບໂດຍພື້ນຖານ, ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວ, ພື້ນຖານໂຄງລ່າງໄດ້ຮັບການປັບປຸງດີຂຶ້ນ, ຫັນເອົາພະນັກງານຈຳນວນ 78 ສະຫາຍ ລົງເຮັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານຕາມສີ່ເນື້ອໃນສີ່ຄາດໝາຍຂອງພັກ. ໃນນີ້ສາມາດສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງໄດ້ 427 ບ້ານ, ມີ 78,290 ຄອບຄົວ, ເພີ່ມຂຶ້ນຫົກບ້ານ 1,034 ຄອບຄົວ, ເປີດຊຸດອົບຮົມສ້າງບ້ານປ້ອມໝັ້ນສູ້ຮົບເອກະລາດໄດ້ສີ່ບ້ານ, ກຸ່ມບ້ານສູ້ຮົບຕິດລຽນຫ້າກຸ່ມ, ສ້າງບ້ານປອດຢາເສບຕິດ 286 ບ້ານ, ສ້າງບ້ານປອດຄະດີ 326 ບ້ານ, ສ້າງບ້ານພັດທະນາ 278 ບ້ານ, 60,729 ຄອບຄົວ, ສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນຊົນນະບົດຫົກບ້ານ, ລຶບລ້າງຄອບຄົວທຸກຍາກໄດ້ 14 ບ້ານ, ສ້າງກຸ່ມການຜະລິດກະສິກຳ 18 ກຸ່ມ 460 ຄອບຄົວ, ສ້າງບ້ານວັດທະນະທຳ 404 ບ້ານ, ບ້ານສາທາລະນະສຸກ 426 ບ້ານ, ບ້ານແມ່ຍິງສາມດີ 424 ບ້ານ. ຈາກນັ້ນ, ຄະນະກົມກໍ່ສ້າງຮາກຖານກໍໄດ້ຊີ້ນຳຄະນະພັກຄະນະບັນຊາພະແນກການທີ່ກ່ຽວຂ້ອງ ເອົາໃຈໃສ່ຊີ້ນຳບັນດາກົມກອງລົງແຫກສ່ຽວກັບອຳນາດການປົກຄອງບ້ານ, ສ້າງພະນັກງານຫຼັກແຫຼ່ງແກ່ນສານ, ຕິດຕາມສະພາບຄົນບໍ່ດີ ເພື່ອຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆໃຫ້ທັນເວລາ. ພ້ອມດຽວກັນນີ້ຍັງໄດ້ແລກປ່ຽນຄຳຄິດຄຳເຫັນເຖິງຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການປະຕິບັດໜ້າທີ່ ໃນການລົງກໍ່ສ້າງຮາກຖານໃນໄລຍະຜ່ານມາ ແລະ ທິດທາງໃນຕໍ່ໜ້າ. ໂອກາດນີ້ ສະຫາຍ ພົນຈັດຕະວາ ເດືອນສະຫວັນ ສາຍພິມ ຄຳປະທຸມ ໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາ, ບັນດາພະແນກ, ຂະແໜງກໍ່ສ້າງຮາກຖານ ຢູ່ບັນດາຫົວໜ່ວຍກົມກອງ ເອົາໃຈໃສ່ສືບຕໍ່ຕິດຕາມກຳແໜ້ນສະພາບການຢູ່ຮາກຖານປະຊາຊົນ, ມີສະຕິຕື່ນຕົວເປັນເຈົ້າການ, ສຶກສາອົບຮົມໃຫ້ພະນັກງານນັກຮົບ, ປະຊາຊົນເຂົ້າໃຈຕໍ່ແນວທາງຂອງພັກລັດ, ຕອບຕ້ານບັນດາຖ້ອຍທຳນອງບິດເບືອນຂອງຄົນບໍ່ດີ, ມີຄວາມຕັດສິນໃຈຜ່ານຜ່າຂໍ້ຫຍຸ້ງຍາກ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ, ມີນ້ຳໃຈສາມັກຄີຮັກແພງຊ່ວຍເຫຼືອປະຊາຊົນໃນການແກ້ໄຂຊີວິດການເປັນຢູ່, ເພື່ອເຮັດໃຫ້ການລົງກໍ່ສ້າງຮາກຖານຕາມມູນເຊື້ອຂອງກອງທັບມີຜົນສຳເລັດເປັນຢ່າງດີ.